ເຂົ້າໄຮ່ນີ້ແຫຼະ ຍັງເຫຼືອສອງເປົານະ. ໂດຍ. ເອີ ເຂົ້າເປືອກນີ້ແຫຼະເນາະ. ໂດຍ. ໂອ້ຍ ພິລຶກເນາະພີ່ນ້ອງເອີຍ. ເຂົ້າສອງເປົາ ເຂົ້າເປືອກຊິຊ່ຳໃດ ຕຳໄດ້ຢູ່ບໍ່ເຄິ່ງເປົາ? ນ້ອຍ ເຕັມກະຍານີ້ ໄດ້ເຕັມກະຍານີ້ແຫຼະ. ຍາກອີ່ຫຼີ ເຂົ້າກິນກໍບໍ່ໄດ້ ລົດຂີ່ກໍບໍ່ໄດ້ ໄປຢືມລົດເຂົາ ນີ້ລົດຢືມລົດເອື້ອຍເຮົາ. ເອີ ອັນນີ້ຢືມລົດເອື້ອຍບໍ່? ໂດຍ. ໂອ້ ເອື້ອຍເພິ່ນກໍໃຫ້ຢືມເນາະ. ຢືມເອົາໄວ້ໄປໃຊ້ວຽກນີ້ນະ. ໃຊ້ວຽກນີ້ ໝົດວຽກກໍໄປສົ່ງໃຫ້ເຂົາ. ຍັງໃຊ້ວຽກ ຢາກໄປຮັບຈ້າງເຂົາແດ່ ຢ້ານຮັບຈ້າງໄກ. ເອີ ແຕ່ວ່າເອື້ອຍກໍໃຈດີເຕີບໄດ໋ ໃຫ້ຢືມ. ເພິ່ນໃຫ້ຢືມລ້າໆບໍ່? ເອີ ເອື້ອຍເພິ່ນກໍເບິ່ງແຍງເດ້. ເອື້ອຍໄດ້ໃສ ເອື້ອຍຄົນຢູ່ໃສເອື້ອຍ? ຫຍັງ? ຢູ່ບ້ານໃດເອື້ອຍ? ເອື້ອຍເຮົາຄົນຢູ່ ເອົາຜົວຢູ່ບ້ານແກ້ງຢາງ. ໂອ້ ຢູ່ບ້ານແກ້ງຢາງພຸ້ນ. ໂດຍ. ໂອ້ ຢູ່ບັກໄກໆໜຶ່ງພີ່ນ້ອງ ແຖວບ້ານບ່າວສິດພຸ້ນໃດ ທາງມາບັກໄກໆໜຶ່ງ. ໂອ້ ຍັງຕຳຢູ່ບໍ່ນີ້? ຍັງຕຳຢູ່. ໂອ້ ຍັງບໍ່ແລ້ວຢູ່. ເຮົາມາຢູ່ນຳແມ່ ຜົວເຮົາມາສູ່ລາວເອງ. ເອີ ແຕ່ງເອງ ແມ່ເຮົາແຕ່ງເອງ. ຜົວກໍເປັນຄົນທຸກຄົນຍາກຄືກັນເນາະ. ມີແຕ່ແມ່ ພໍ່ກໍຕາຍ. ເອີ ມີອ້າຍນ້ອງກໍລາວບໍ່ມີ. ບໍ່ມີອ້າຍນ້ອງ ມີແຕ່ແມ່ ພໍ່ເສຍ ລູກກຳພ້າ. ເງິນຄຳບໍ່ມີ ມີແຕ່ມາສູ້ເອົາກັນແມ່ນບໍ່? ໂດຍ. ຕ່າງຝ່າຍຕ່າງບໍ່ມີ ມາສູ້ເອົາກັນ. ມາສູ້ເອົາກັນ. ເຈົ້າຢາກແຕ່ງລະບໍ່ມີເງິນ ລະມາສູ້ເອົາ. ເອີ. ຮີດຄອງແມ່ເຮົາແຕ່ງເອງ. ພິລຶກເນາະ. ດຽວນີ້ແມ່ລາວກໍເອົາຜົວແລ້ວ ບໍ່ໄດ້ຢູ່ນຳເຮົາ. ເຮົາຢູ່ແມ່ເຮົາເອງ ແມ່ເຖົ້າຫັ້ນແຫຼະ. ເອີ. ເຮົາກໍຄືກັນ ຢູ່ແຕ່ແມ່ ພໍ່ກໍຕາຍ. ພໍ່ກໍເສຍແລ້ວເນາະ. ໂດຍ. ເຮົາກໍສີ່ຄົນລະເຮົາ ຜູ້ຍິງສາມຄົນ ຜູ້ຊາຍຄົນໜຶ່ງ. ກຳພ້າກຳພ້ອຍໝົດເນາະ ຜົວກໍກຳພ້າ ເມຍກໍກຳພ້າ. ມາພົບມາພໍ້ກັນ ຢູ່ນຳກັນສ້າງສາ ຊ່ອຍກັນສ້າງ ຊ່ອຍກັນສາ ຫາເງິນລ້ຽງຄອບຄົວພີ່ນ້ອງ. ເຮົາກໍທຸກຍາກອີ່ຫຼີ ເຂົ້າກິນກໍ ທຸກ ແຕ່ວ່າເຮົາບໍ່ໄດ້ຢູ່ລ້າໆ ຫາຢູ່ຫາກິນ ມັນກໍຍັງ ບໍ່ໄດ້ຢູ່ພັກແລ້ວ. ມັນໄດ້ແລ້ວ ຍັງ ແລ້ວສັກໄຫ້ແລ້ວເສຍຫຍ້າໄປຮັບຈ້າງເຂົາ ດຽວຈ້າງກິນເຂົ້າແຫຼະ. ເຫັນບໍ່ ເຫັນບໍ່ພີ່ນ້ອງ ເຖິງເພິ່ນຊິທຸກ ແຕ່ເພິ່ນກໍບໍ່ໄດ້ຢູ່ລ້າໆ ບໍ່ໄດ້ນັ່ງນອນຖ້າເດ້ ເພິ່ນຫາເດ້ ເພິ່ນ ຫາກິນ ບໍ່ໄດ້ໄປຫາຊື້ກິນ. ເອີ. ຜົວລ້ຽງງົວກໍເຮົາໄປຮັບຈ້າງ. ຜົວກໍຮັບຈ້າງລ້ຽງງົວ ເມຍກໍໄປຮັບຈ້າງທາງນອກ ເພື່ອໃຫ້ໄດ້ເງິນຊື້ເຂົ້າມາກຸ້ມກິນແຕ່ລະເດືອນ. ນີ້ລະຊີວິດພີ່ນ້ອງເອີຍ. ທຸກອີ່ຫຼີ. ຜົວເຮົາອ້າຍນ້ອງກໍບໍ່ມີ ຢູ່ແຕ່ເມຍລາວນີ້ແຫຼະ. ຕ່າງຝ່າຍຕ່າງບໍ່ມີເນາະ ມາຢູ່ນຳກັນ ໂດຍ ມາສູ້ມາສ້າງມາສານຳກັນ. ເອື້ອຍຊື່ໃດກໍເອື້ອຍ? ເອື້ອຍຂ້ອຍນະ? ບໍ່ ເຈົ້ານະຊື່ແນວໃດ? ຂ້ອຍຊື່ແກ້ວລາ. ແກ້ວລາ. ໂດຍ. ເອີ ຢູ່ບ້ານນີ້ແຕ່ກຳເນີດພຸ້ນບໍ່? ໂດຍ. ໂອ້ ຢູ່ແຕ່ພຸ້ນແຕ່. ພໍ່ເຮົາໄປເສຍນັ້ນ ເຮົາຍັງນ້ອຍ ພໍ່ເຮົາເສຍ. ເອີ ເພິ່ນຢູ່ນີ້ແຕ່ກຳເນີດແຕ່ຕົ້ນພຸ້ນເດ້ພີ່ນ້ອງເອີຍ. ອາຍຸ 11 ປີນັ້ນແຫຼະ ພໍ່ເຮົາຕາຍ. ເອີ. ຮອດອາຍຸ 15 ປີຈະເອົາຜົວເລີຍ. ຜົວກໍຜົວມາສູ້ລະ ບໍ່ມີແຕ່ເງິນບໍ່ມີ. ຜົວຄົນບ້ານໃດຜົວ? ຢູ່ບ້ານນີ້ຄື ຕ່າງຝ່າຍຕ່າງເຫັນກັນຢູ່ເນາະ. ໂດຍ ຮູ້ຈັກກັນ. ເອີຍ ມາໄດ້ນະ. ລູກຊາຍບໍ່? ແມ່ນ. ລູກຊາຍສາມຄົນນະຜູ້ຍິງໝົດ. ຄົນໃນບ້ານນີ້ຫຼາຍຢູ່ບໍ່ເອື້ອຍ? ນ້ອຍ ບໍ່ຫຼາຍປານໃດ. ບໍ່ຫຼາຍເນາະ. ດຽວນີ້ນະເຂົາໄປໄຮ່ໝົດບໍ່? ໄປໄຮ່ ໄປສັກໄຮ່ ໄປສັກເຂົ້າໄຮ່ແລ້ວເນາະ. ຍາມນີ້ຍາມສັກເຂົ້າໄຮ່. ບາງບ່ອນກໍສັກແລ້ວໆ ບາງບ່ອນກໍຍັງຫາກຳລັງເລີ່ມສັກ. ລູກຈັກຄົນເອື້ອຍ? ສີ່ຄົນ. ໂອ້ ໄປໃສລະ? ເຫັນແຕ່ສອງຄົນນະ. ເອື້ອຍໄປຊ້ອນນຳແມ່ເຖົ້າ. ໄປຊ້ອນ ໄປຫາກິນແລ້ວເນາະ. ໄປໝົດສອງບໍ່? ຜູ້ໜຶ່ງໄປ ກໍສາມຄົນໄປອາບນ້ຳ. ເຮືອນນີ້ຢູ່ຈັກຄົນ ເຮືອນນີ້ນະ? ໝົດຄອບຄົວເຮົາເຈັດຄົນ. ເຈັດຄົນເນາະ. ໂດຍ ລູກສີ່. ໂດຍ ທີ່ເຫຼືອກໍເຈົ້າ ຜົວເຈົ້າ. ໂດຍ ຜູ້ໜຶ່ງໄດ້ສາແມ່ບໍ່? ໂດຍ ພໍດີເຈັດຄົນຄອບຄົວເພິ່ນ. ຕຳເພິ່ນກໍຕຳກາງແດດແລ້ວເດ້ພີ່ນ້ອງເອີຍ. ດີແຕ່ວ່າແດດບໍ່ແຮງມື້ນີ້. ເຮົາໄປມາເທິງມາທຸກນັ້ນແຫຼະ ມື້ເຊົ້າ ທຳໄປກິນແຫຼະ ເຂົ້າກໍນ້ອຍ ບໍ່ໄດ້ຫຼາຍ. ປີນີ້ໄດ້ຈັກເປົາ ປີນີ້ເຂົ້າ? ໄດ້ 10 ເປົານະ. 10 ເປົາ. ໂດຍ ໂອ້ ໄດ້ໜ້ອຍເນາະ. ແລ້ວສັກໄຮ່ກໍໄປຮັບຈ້າງເຂົາ ໄດ້ກິນເຂົ້າ. ໂອ້ ອອກໄປຮັບຈ້າງອີກບໍ່? ໂດຍ ຍັງສັກໄຮ່ຢູ່ນີ້. ຍັງເຫຼືອສອງເປົາເຂົ້າ ໄປສັກໄຮ່ກ່ອນ ໝົດເຂົ້ານັ້ນກໍໄປຮັບຈ້າງເຂົາ ຮັບຈ້າງເຂົາໄປຊື້ເຂົ້າກິນ. ອອກໄປຮັບຈ້າງຢູ່ນອກພຸ້ນບໍ່ ຫຼືວ່າຮັບຈ້າງຢູ່ ຮັບຈ້າງ ຢູ່ນອກແຫຼະ ໄປຫາຮັບຈ້າງນຳເຂົາ. ຮັບຈ້າງເຮັດຫຍັງນະ? ເຂົາໃສ່ປຸຍຫັ້ນແຫຼະ ນີ້ເດ້. ນີ້ເດ້ ໃສ່ປຸຍໄມ້ວິກ. ໂດຍ ຮັບຈ້າງຫວຽດບໍ່ ຫຼືຈີນນີ້? ຈີນ. ຂອງຈີນເນາະ. ໂດຍ ໂອ້ ເພິ່ນຕອນນີ້ນະມາສັກເຂົ້າໄຮ່. ໂດຍ ສັກເຂົ້າໄຮ່ແລ້ວ ແລ້ວອອກໄປຮັບຈ້າງອີກ. ຮັບຈ້າງອີກ ຮັບຈ້າງຈີນເດ້ພີ່ນ້ອງເອີຍ. ເຂົ້າກິນໄປຮັບຈ້າງອີກ ເພື່ອເຂົ້າໄຮ່ສຸກເນາະ ເພື່ອໃຫຍ່ ເພື່ອນັ້ນ ບໍ່ມີເຂົ້າກິນແລ້ວບໍ່ອອກໄປຮັບຈ້າງ. ຍາມຝົນຕົກຊິອຶດເຂົ້າກິນແລ້ວ ຍາມຝົນ ຍາມແລ້ງໄຄໄປໄດ້ຮັບຈ້າງ. ຍາມຝົນຊິອຶດເຂົ້າກິນ ຍາມຝົນກໍ ຝົນຕົກກໍບໍ່ໄດ້ເຮັດວຽກຊ້ຳເນາະ. ບໍ່ໄດ້ເຮັດວຽກ. ບັດນີ້ຮັບຈ້າງນະໄດ້ເທົ່າໃດຕໍ່ມື້? ມື້ 150,000 ມື້ 150,000. ໂດຍ ແຕ່ເກົ່າມື້ລະແສນ ດຽວນີ້ຍັງຂຶ້ນແດ່ເນາະ. ໂດຍ ເງິນກໍຂຶ້ນ ເຂົ້າກໍຂຶ້ນຄືກັນເລີຍ. ຂຶ້ນ ເຂົ້າກໍແພງຊຸມື້ນີ້ ແພງ ເປົາໜຶ່ງ 700,000 800,000 ພຸ້ນແຫຼະ. ເຂົ້າຫວຽດນະ ເຂົ້າລາວກໍແພງກວ່າ. ເຂົ້າກໍຖືກເຂົ້າແຊບກໍບໍ່ອີກໄດ໋ 7-8 ແສນ ກໍເຂົ້າບໍ່ແຊບອີກ ເຂົ້າແຂງ ເຂົ້າແຂງ. ນັ້ນເນາະ. ໂອ້ ແຕ່ເພິ່ນຢູ່ແຕ່ໃນນີ້ ເພິ່ນຍັງອອກໄປຮັບຈ້າງຫາຊື້ເຂົ້າຢູ່ແຕ່ນອກ ພີ່ນ້ອງ. ໂດຍ. ພິລຶກ ພິລຶກເລີຍ. ອໍ ອອກໄປໃນບ້ານດົງ ໃນເມືອງ ໃນທາງເລກ 9 ພຸ້ນ. ບໍ່ແມ່ນງ່າຍພີ່ນ້ອງ ເພື່ອຊິອັນນັ້ນອອກມາພຸ້ນ. ໄປຮັບຈ້າງເຂົ້າ ລົດບໍ່ມີກໍຍ່າງເອົາ. ຍ່າງບໍ່? ຍ່າງ. ໂອ້ ບໍ່ມີລົດຊິຍ່າງເອົາ. ມື້ໃດບໍ່ມີລົດນີ້ໄດ້ຍ່າງອອກໄປ. ຍ່າງອອກໄປພ້ອມອ່ອງ. ໂອ້ ພິລຶກອີ່ຫຼີເດ້ພີ່ນ້ອງ. ນີ້ແຫຼະເນາະ ທາງພຸ້ນມື້ນີ້ແລ້ວ ມາຮອດເຮືອນຮອດຄ່ຳພຸ້ນ. ເພື່ອຍ່າງຮອດເຮືອນເນາະ ເພື່ອຍ່າງອອກຮອດນອກອີກ ເພື່ອຍ່າງເຂົ້າຮອດເຮືອນອີກ. ຈົນຄ່ຳ. ພິລຶກ ພິລຶກອີ່ຫຼີພີ່ນ້ອງເອີຍ. ມັນຍັງກໍອຶດ ມັນຍັງກໍອຶດ ອ້າວເອີຍ ດຽວນີ້ທຸກອີ່ຫຼີ. ອຶດອີ່ຫຼີເນາະ. ໂດຍ ລ້ຽງແຕ່ແມ່ເຖົ້າ ແມ່ເຖົ້າກໍຢູ່ ແມ່ເຖົ້າຢູ່ນຳເຮົາ. ບັດອັນນັ້ນເດ້ ຜົວເດ້ ເຮັດຫຍັງຜົວ? ຜົວເຮົາໄປລ້ຽງງົວ. ລ້ຽງງົວເຂົາ ລ້ຽງງົວເຂົາ. ລ້ຽງໃຫ້ເຂົາ ຮັບຈ້າງລ້ຽງງົວ. ໂດຍ. ໂອ້ ຢາກຊື້ເອງ ຊິບໍ່ມີເງິນ ລ້ຽງຂອງອ້າຍນ້ອງ. ແຕ່ວ່າຜົວເພິ່ນໄປຮັບຈ້າງລ້ຽງງົວ ຕອນເຊົ້າລະໄປລ້ຽງງົວ ແລງລະມາເນາະ. ໂດຍ 3 ໂມງ 4 ໂມງພຸ້ນແຫຼະ ຈະມາງົວນະ 4 ໂມງພຸ້ນຈະມາ. ໂອ້ ຜູ້ໄກ່ສະແລະຫຳ. ເດ້ ລູກສາວເພິ່ນ. ເອົ້າ ຍາຍລັກລີ້ລະ ຈັ່ງໃດຜູ້ບ່າວບໍ່ເຫັນ. ເຮືອນກໍຢູ່ສູງເນາະ. ນ້ຳກິນກໍບໍ່ມີ ຕັກກະໄກ. ນ້ຳກິນກໍໄປຕັກໄກເນາະ. ຕຳເຂົ້າຕະຫຼອດ. ນ້ຳຫ້ວຍ. ໂອ້ ຕຳເຂົ້າຄູ່ມື້. ແນ່ ກໍບໍ່ມີ ໄຟຟ້າກໍບໍ່ມີ. ໄຟຟ້າກໍບໍ່ມີເນາະ ເຂດນີ້ຍາກອີ່ຫຼີ. ໂຊລາເຊວບໍ່ມີບໍ່? ບໍ່ມີ ຢູ່ມືດແລ້ວຊະ. ມີແຕ່ບ່ອນພຸ້ນ ມີແບບນັ້ນແຫຼະ ໂທລະສັບ. ເດ ຍັງມີຢູ່ ພໍມີໂຊລາເຊວອັນໜຶ່ງ. ເຂົາສັກໂທລະສັບກໍສັກຢູ່ໃນໄຟນີ້ແຫຼະ. ບ້ານນີ້ບໍ່ມີໄຟຟ້າເດ້ພີ່ນ້ອງເອີຍ. ເຮັດຍາກ. ບ້ານນີ້ກໍເປັນບ້ານທີ່ວ່າທຸກຍາກພໍສົມຄວນ ມີແຕ່ນັ້ນເນາະ ນ້ຳບາດານເນາະ ເພິ່ນຊ່ວຍເຫຼືອ ມີນ້ຳບາດານ. ນ້ຳບາດານຮ້ອນ ເຂົາບໍ່ໄດ້ກິນ ຕັກຊື່ ເອົາ ນ້ຳບາດານຄືບໍ່ກິນ? ບໍ່ກິນ ບໍ່ມີແຊບ. ບໍ່ງາມ ບໍ່ ບໍ່ງາມ ມີແຕ່ຕັກ ເຂົາໜຶ້ງເຂົ້າ ໜຶ້ງເຂົ້າ. ບໍ່ໄດ້ ມີແຕ່ໄວ້ໃຊ້ເນາະ ໄວ້ໃຊ້ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ. ກໍກິນແລ້ວມີແຕ່ຕັກນ້ຳຫ້ວຍຢູ່ພູພຸ້ນ. ຢູ່ທາງພຸ້ນ. ເຂດນີ້ກໍຖືວ່າທຸກຍາກອີ່ຫຼີພີ່ນ້ອງເອີຍ. ຫົນທາງມາກໍບໍ່ແມ່ນງ່າຍ ບ່າວສິດມາ ໂອ້. ບໍ່ມີເກືອກິນທຸກຍາກ. ໂອ້ ແຮງກະເຕັກແລ້ວເນາະ ປະເພດເກືອແປ້ງນົວນີ້ ຄັນຢາກໄດ້ກໍຕ້ອງໄປຊື້ໃນເມືອງພຸ້ນແຫຼະເນາະ. ໂອ້ ບັດນີ້ຫາເງິນແນວໃດບັດນີ້? ບໍ່ມີຫາເງິນຫຍັງ ຂາຍສານຂາຍຫວາຍ. ຫາສານຫາຫຍັງຂາຍເນາະ ແມ່ນບໍ່? ຫາຫວາຍຂາຍ. ເຮືອນເຮົານີ້ຂາຍສານຂາຍຫວາຍ ບໍ່ມີເງິນເນາະ ທຸກຍາກ. ໄປຂາຍຮອດນອກພຸ້ນແລ້ວເນາະ. ຂາຍຢູ່ເຊໂປນນີ້ແຫຼະ. ໂອ້ ຢູ່ບ້ານດົງນີ້ແຫຼະ. ອອກບ້ານດົງ ອອກເຊໂປນພຸ້ນລະ ຕະຫຼາດພຸ້ນເນາະ. ປ້າດ ເພື່ອຊິອອກໄປຮອດພຸ້ນບໍ່ແມ່ນງ່າຍນະ. ມື້ນີ້ເຮົາລົດກໍບໍ່ມີ ເຮົາຍ່າງ ຍ່າງເອົາອີກ. ຍ່າງເອົາ. ໂອ້ ຍ່າງເພື່ອຊິຮອດຕະຫຼາດ. ຍ່າງຈັກໂມງບັດນີ້? ຍ່າງແຕ່ນີ້ຮອດທາງບ້ານນີ້ ບ້ານຈຳແປນີ້ ຈຸດທີ່ນີ້ ຈຸດປູດນີ້ ຮອດບ້ານ ຮອດທາງໃຫຍ່ຮະ. ເອີ ຮອດທາງໃຫຍ່ ຂີ່ລົດສອງແຖວ. ເອີ. ໄປຂາຍສານ ໄປຂາຍຫວາຍ ກິນແປ້ງນົວ ກິນເກືອ. 6 ໂມງໄປ. ໂອ້ ຍ່າງໄປ. ເຮືອນເຮົາກະບໍ່ມີ ນີ້ກະຍ່າງ ເຮືອນເຮົາກະໄປໄລ່ກັບບ່າວວິນນັ້ນລະ. ເຮືອນເຂົາມີລົດກະເຂົາໄປ. ເອີ ນັ້ນແຫຼະວ່າ ມັນກະບໍ່ແມ່ນວ່າຊິມີຄູ່ຄົນລົດກະ ເອີ ມີຄົນຫຼາຍແລ້ວ ຍາດອັດກັນໄປເນາະ. ເອີ ເຮົາໄປສັກຢາເອີຍ ບໍ່ມີເກືອກິນເລີຍຍ່າງ. ບໍ່ມີ ເລັກເນາະ. ຍ່າງຕະຫຼອດ. ເອົ້າ ສູ້ໆ ແມ່ເອີຍ. ເຈົ້າຢູ່ບ້ານດອງນີ້ແຫຼະ. ພຸ້ນ ຊາຍແດນ. ເອີ. ຢູ່ຊາຍແດນພຸ້ນ. ເອີ. ອ້າວ ຂອບໃຈ ຂອບໃຈແມ່ເອີຍ. ກິນເຂົ້າກ່ອນ. ໄດ້ແລ້ວ ຂອບໃຈຫຼາຍໆ. ເອີ. ມານີ້ກໍ ມີອາຫານກິນ ກິນແຕ່ໜໍ່ໄມ້ລູກເອີຍ. ເອີ ໜໍ່ໄມ້ບໍ່? ເອີ ກິນແຕ່ໜໍ່ໄມ້ແຫຼະ ບໍ່ມີອາຫານຫຍັງກະຢູ່ນີ້. ເອີ. ຢູ່ເທິງນີ້. ໄດ້ແລ້ວ ຂອບໃຈ ຂອບໃຈ. ກິນແລ້ວ ກິນມາແຕ່ບ້ານວັງສະລໍພຸ້ນ. ເອີ ເອີ ຄັນວ່າບໍ່ໄດ້ກິນແລ້ວຊິນັ່ງກິນຢູ່ດອກ. ເອີ. ຂອບໃຈລະ ເທົ່ານີ້ແລ້ວ ຂອບໃຈຫຼາຍໆ ແມ່ເອີຍ.